ສະບາຍດີເນາະ, ສຳລັບໃນຄລິບນີ້ເຮົາຈະມາແນະນຳຟັງຊັນໃໝ່, ນັ້ນກໍຄືຟັງຊັນສະແຕັມນັ້ນເອງເນາະ. ຟັງຊັນສະແຕັມຈະເປັນຟັງຊັນທີ່ເຮົາເອົາໄວ້ສະສົມແຕ້ມ ຫຼືວ່າສະສົມຄະແນນ ເວລາທີ່ລູກຄ້າປະຈຳ ຫຼືວ່າເຮົາຢາກເຮັດໂປຣໂມຊັນໃຫ້ກັບລູກຄ້າ ເພື່ອດຶງດູດໃຫ້ກັບລູກຄ້າ ໃຫ້ເຂົາເຈົ້າມາຊື້ຊ້ຳເນາະ. ຍົກຕົວຢ່າງວ່າ ຊື້ 10 ຈອກແຖມໜຶ່ງຈອກເນາະ, ແຕ່ເຮົາຕ້ອງເບິ່ງກ່ອນວ່າຊື້ 10 ຈອກ ເຮົາຈະຮູ້ໄດ້ຈັ່ງໃດວ່າລູກຄ້າຜູ້ນີ້ມາຊື້ 10 ຈອກແທ້ເນາະ? ເຄສນີ້ເຮົາຈະຍົກຮ້ານກາເຟໃຫ້ເບິ່ງນຳກັນເນາະ ເພື່ອໃຫ້ເຫັນພາບ. ເວລາທີ່ເຮົາໄປຊື້ກາເຟຢູ່ຮ້ານເນາະ, ເຂົາເຈົ້າຈະມີການຕິດຕາມ ຫຼືວ່າລູກຄ້າຜູ້ນີ້ເຄີຍມາຊື້ນຳເຮົາຈັກຈອກ ຫຼືວ່າຈັກເທື່ອແລ້ວເນາະ. ກໍຄືໂດຍປົກກະຕິຮ້ານທົ່ວໄປເຂົາເຈົ້າຈະໃຊ້ໂຕກະດາດໃນການຈົດເນາະ ຫຼືວ່າສະແຕັມນ້ອຍໆໃນການຈ້ຳ ຫຼືວ່າໃນການປ້ຳລົງໄປຫັ້ນເນາະ ແລະ ມັນເຮັດໃຫ້ລູກຄ້າທີ່ເຂົາມາຊື້ນະ ບາງຄັ້ງເຂົາເຈົ້າກໍຈະເຮັດເສຍເນາະ ເຮັດຂາດເນາະ ຫຼືວ່າແມ່ນບາງກະທັ່ງບາງຄັ້ງລູກຄ້າເຂົາເຈົ້າກໍລືມຈັບ ເວລາທີ່ໄປກິນດື່ມກັບຮ້ານນັ້ນເນາະ ຄືລູກຄ້າກໍຕ້ອງໄດ້ເລີ່ມຕົ້ນໃໝ່ເນາະ ໃນການສະແຕັມເຂົ້າໄປເນາະ. ຖ້າຫາກວ່າເຮົາບໍ່ໄດ້ມີສະແຕັມມາຈ້ຳຕໍ່ ເຂົາເຈົ້າກໍຈະບໍ່ຈື່ໜ້າເນາະ ເນື່ອງຈາກວ່າຮ້ານບາງຮ້ານເຂົາເຈົ້າມີພະນັກງານຫຼາຍຄົນເນາະ. ອັນນີ້ກໍຈະເປັນສາເຫດທີ່ວ່າເຮົາພັດທະນາຟັງຊັນໂຕນີ້ຂຶ້ນມາ ເພາະວ່າເຮົາເຫັນວ່າບັນຫາຂອງເຂົາເຈົ້າມີ ແລະ ມັນເຮັດໃຫ້ລູກຄ້າ ຫຼືວ່າເຈົ້າຂອງທຸລະກິດນະ ບໍ່ສາມາດຕິດຕາມໄດ້ວ່າ ປັດຈຸບັນເຂົາເຈົ້າສະແຕັມໄປແລ້ວຈັກຈອກ ແລະ ມີການທີ່ມາຊື້ຊ້ຳນະ ລູກຄ້າເຂົາມາຊື້ຊ້ຳແບບນີ້ຈັກຄົນແລ້ວເນາະ. ບັນຫາເຫຼົ່ານີ້ຈະໝົດໄປເນາະ ຖ້າຫາກວ່າທ່ານໄດ້ນຳໃຊ້ໂຕ Postmark ຂອງເຮົາເນາະ. ດຽວເຮົາມາເບິ່ງໃນ Postmark ກ່ອນວ່າເຮົາຈະເຮັດຈັ່ງໃດເນາະ ຫຼັງຈາກທີ່ວ່າເຮົາຕ້ອງການທີ່ຈະໃຊ້ຟັງຊັນສະແຕັມໂຕນີ້ເນາະ. ກ່ອນອື່ນໃຫ້ເຮົາເຂົ້າສູ່ລະບົບເນາະ ໂດຍທີ່ບັນຊີຂອງເຮົານັ້ນແຫຼະ ແລ້ວກໍເຂົ້າໄປເມນູຕັ້ງຄ່າ ແລ້ວກໍເຂົ້າທົ່ວໄປເນາະ. ມັນຈະເຫັນແທັບຄຳວ່າແຕ້ມສະສົມ ຄລິກເຂົ້າໄປເນາະ ແລ້ວກໍຕອນທີ່ແລກໆເຮົາເຂົ້າມາກໍຈະເປັນປິດຢູ່ເນາະ. ເຮົາຕ້ອງເປີດໂຕນີ້ ເປີດຟັງຊັນສະແຕັມໂຕນີ້. ແຕ້ມສະສົມນີ້ມັນຈະໄລ່ໜຶ່ງແຕ້ມຕໍ່ການຊື້ໜຶ່ງຄັ້ງເນາະ ຫຼືວ່າບາງຮ້ານເຂົາເຈົ້າຈະສະສົມແຕ້ມໂດຍການໄລ່ວ່າໜຶ່ງໄອເທັມ ຫຼືວ່າໜຶ່ງຈອກກາເຟຕໍ່ໜຶ່ງສະແຕັມນັ້ນເອງເນາະ. ສ່ວນໂຕແຕ້ມສະສົມທີ່ຕ້ອງແລກຟຣີນີ້ກໍຄືເປົ້າໝາຍເນາະ. ຖ້າຫາກວ່າລູກຄ້າຊື້ຄົບ 10 ຈອກ ຈະໄດ້ແຖມຈອກໜຶ່ງ ຫຼືວ່າບາງຮ້ານເຂົາເຈົ້າອາດຈະຕັ້ງເປັນເລກ 5 ກໍໄດ້ເນາະ ກໍຄືກໍລະນີເຮົາຊື້ຫ້າຈອກ ຫຼືວ່າຫ້າລາຍການ ກະຈະໄດ້ໜຶ່ງຂອງແຖມໄປເລີຍເນາະ. ຄືທາງລຸ່ມກໍຈະເປັນຊື່ແຄມເປນເນາະ ຖ້າຫາກວ່າເຮົາບໍ່ໃສ່ກໍໄດ້ເນາະ ໃນເຄສນີ້ເຮົາຈະເລືອກບໍ່ໃສ່. ແລະ ໂຕທີສອງ ມັນຈະມີໃຫ້ເລືອກວ່າການສະສົມແຕ້ມຂອງເຮົາຈະມີໄດ້ສອງຮູບແບບ ໜຶ່ງກໍຄືການສະສົມແຕ້ມໂດຍເທື່ອລະບິນເນາະ ບໍ່ວ່າບິນນັ້ນຈະມີລາຍການເທົ່າໃດກໍຈະສະສົມໜຶ່ງແຕ້ມ. ສ່ວນໂຕຈຳນວນສິນຄ້າທີ່ເຮົາເລືອກຢູ່ ນັ້ນກໍຄື ຍົກຕົວຢ່າງວ່າລູກຄ້າຊື້ 10 ຈອກ ກໍຈະໄດ້ 10 ສະແຕັມນັ້ນເອງເນາະ. ອັນນີ້ກໍຈະເປັນຮູບແບບທີ່ຫຼາຍໆຮ້ານເຂົາເຈົ້າກໍຈະມັກໃຊ້ໃນຮູບແບບນີ້ເນາະ. ໂອເຄ ຫຼັງຈາກທີ່ວ່າເຮົາຕັ້ງແບບນີ້ແລ້ວເນາະ ໃຫ້ເຮົາກົດບັນທຶກເນາະ ແລ້ວກໍບັນທຶກການປ່ຽນແປງຂອງຮ້ານອີກເທື່ອໜຶ່ງເນາະ. ແລະ ທີນີ້ເນາະ ເຮົາມາເບິ່ງຢູ່ໜ້າຂາຍກັນລະກັນເນາະ ຢູ່ໜ້າຂາຍໂຕນີ້ເຮົາເລືອກ ຍົກຕົວຢ່າງວ່າເຮົາຢາກຂາຍເອສເປຣສໂຊໜຶ່ງຈອກ ຂາຍນົມຮ້ອນເນາະ ແລ້ວກະລາເຕອີກໜຶ່ງຈອກ ສະແດງວ່າເປັນສາມຈອກ ແລະ ໃຫ້ເຮົາກົດໂຕຊຳລະເງິນໂຕນີ້ເນາະ ແລ້ວມັນຈະມີບ່ອນໃຫ້ເລືອກລູກຄ້າເນາະ ກໍຄືເວລາທີ່ລູກຄ້າເຂົ້າມາຊື້ ເຮົາອາດຈະຖາມເບີໂທເຂົາເຈົ້າເນາະ ວ່າເປັນສະມາຊິກແລ້ວຫຼືຍັງ. ຖ້າຫາກວ່າຍັງບໍ່ທັນໄດ້ເປັນສະມາຊິກ ເຮົາກໍສາມາດກົດເພີ່ມສະມາຊິກໄດ້ເລີຍເນາະ ເພີ່ມສະມາຊິກໃໝ່ໂຕນີ້ເນາະ. ແລະ ຖ້າຫາກວ່າເປັນລູກຄ້າເກົ່າ ເຮົາກໍແຄ່ມາເລືອກລູກຄ້າ ແລ້ວກໍມາປ້ອນເບີໂທເຂົ້າໄປເນາະ. ໃນເຄສນີ້ເຮົາຈະເລືອກເບີໂທຂອງເຮົາເຂົ້າໄປເນາະ ແລະ ຂໍປິດໂຕນີ້ກ່ອນເນາະ ດຽວເຮົາມາເບິ່ງຈຸດນີ້. ສັງເກດ ລູກຄ້າຜູ້ນີ້ຍັງບໍ່ທັນໄດ້ເຄີຍມາຊື້ນຳເຮົາຈັກເທື່ອ ມັນກໍຈະເປັນ 0/10 ເນາະ. ທັບ 10 ນີ້ໝາຍເຖິງໂຕທີ່ວ່າເຮົາຕັ້ງ 10 ອັນຢູ່ໃນໜ້າຕັ້ງຄ່າເມື່ອກີ້ເນາະ. ຖ້າຫາກວ່າບາງຮ້ານເຂົາເຈົ້າອາດຈະວ່າຊື້ຫ້າແຖມໜຶ່ງຊີ້ ເຂົາເຈົ້າກໍຈະຕັ້ງເປັນເລກ 5 ເນາະ. ແລ້ວບ່ອນນີ້ຈະເປັນບ່ອນເບິ່ງແຕ້ມສະສົມຄະແນນເນາະ ວ່າປັດຈຸບັນເຂົາເຈົ້າໄດ້ສະແຕັມໄປແລ້ວຈັກອັນເນາະ. ແລ້ວກໍຈະມີບ່ອນປະຫວັດພ້ອມວ່າລູກຄ້າຜູ້ນີ້ເຄີຍມາຊື້ ມີປະຫວັດການຈ້ຳສະແຕັມແລ້ວບໍ່ເນາະ. ໃນເຄສນີ້ເຮົາຈະຂາຍແບບປົກກະຕິໄປເລີຍເນາະ ແລ້ວເຮົາຈະເບິ່ງວ່າລູກຄ້າຜູ້ນີ້ລາວໄດ້ຮັບສະແຕັມຈັກອັນແລ້ວເນາະ. ກົດຕົກລົງໄດ້ເລີຍເນາະ. ແລ້ວບັດນີ້ເນາະ ເຮົາມາເບິ່ງລູກຄ້າຜູ້ເກົ່າເມື່ອກີ້ທີ່ມາຊື້ຫັ້ນເນາະ. ເຮົາກົດເຂົ້າໄປຈັດການເນາະ ແລ້ວເຂົ້າໄປລູກຄ້າເນາະ. ຄືລູກຄ້າຜູ້ທີ່ເຮົາເລືອກເມື່ອກີ້ຫັ້ນແມ່ນຜູ້ນີ້ເນາະ ຊື່ວົງແກ້ວເນາະ. ເຮົາເຂົ້າໄປເບິ່ງເນາະ ແລ້ວກະມັນຈະມີແທັບ ສາມແທັບເນາະ ພາບລວມຂອງລູກຄ້າເນາະ ແລ້ວກະແຕ້ມສະສົມເນາະ. ສັງເກດວ່າເມື່ອກີ້ເຮົາໄດ້ຊື້ໄປແລ້ວສາມຈອກເນາະ ມັນກໍຈະຂຶ້ນວ່າ 3/10 ເນາະ ວ່າປະຫວັດຂອງລູກຄ້າຜູ້ນີ້ເຄີຍໄປຊື້ ເຄີຍມາຊື້ເທື່ອໜຶ່ງ ແລ້ວກະຈະໄດ້ຢູ່ ລາວຊື້ສາມຈອກເນາະ ແລະຈະເຫັນວ່າໃນໂມງທີ່ລາວມາຊື້ຫັ້ນ ແມ່ນໂມງໃດ ແລ້ວກະໄດ້ເລກຂອງໃບບິນທີ່ລາວເຄີຍຊື້ພ້ອມ ແລ້ວກະຈະບອກວ່າໄດ້ຮັບສາມສະແຕັມເນາະ ຫຼືວ່າສາມແຕ້ມສະສົມນັ້ນເອງ. ໂອເຄ ທີນີ້ເວລາທີ່ເຮົາຕ້ອງການພິມໃບບິນໃຫ້ລູກຄ້າວ່າ ປັດຈຸບັນລູກຄ້າທີ່ມາຊື້ນະ ແຕ້ມສະສົມເຂົາເຈົ້າໄດ້ເທົ່າໃດເນາະ ເຮົາເຂົ້າໄປຕັ້ງຄ່າ ແລ້ວກະເຂົ້າໄປທີ່ທົ່ວໄປເນາະ ແລ້ວກະເຂົ້າໃບຮັບເງິນຕົວນີ້ ແລ້ວເຮົາມາຕິກຄຳວ່າສະແດງແຕ້ມສະສົມໃນບິນພ້ອມເນາະ. ມັນຈະມີຕົວຢ່າງຂຶ້ນມາໃຫ້ເຫັນຢູ່ຟາກຂວາມືເນາະ ໃຫ້ເຮົາກົດບັນທຶກໄດ້ເລີຍ. ແລ້ວບາດນີ້ເນາະ ດຽວເຮົາມາປິ່ນບິນຍ້ອນຫຼັງກໍໄດ້ເນາະ ບິນເກົ່າທີ່ວ່າເຄີຍຂາຍໄປເນາະ ກົດພິມໃບບິນ. ສັງເກດເນາະ ຕອນທີ່ລາວມາຊື້ຫັ້ນ ແຕ້ມສະສົມຂອງລາວ ລາວຊື້ສາມຈອກກໍຈະໄດ້ໂຕສີດຳຫັ້ນ 3.7 ເນາະ ແລ້ວອີກເຈັດຈອກລາວຈະໄດ້ຟຣີອີກຈອກໜຶ່ງນັ້ນເອງເນາະ. ທີນີ້ເຮົາມາລອງຂາຍເຈັດຈອກໃຫ້ລາວເບິ່ງເນາະ ມັນຈະເປັນຈັ່ງໃດເນາະ. ເຮົາເລືອກສີ່ຈອກແລ້ວເນາະ ຫ້າ ຫົກ ເຈັດເນາະ ກົດຊຳລະເງິນ ເລືອກລູກຄ້າຜູ້ເກົ່າເນາະ. ທີນີ້ເນາະ ເຮົາ ປະຫວັດທີ່ຜ່ານມາລາວເຄີຍຊື້ສາມຈອກມາແລ້ວ ລາວຊື້ອີກເຈັດ ສະແດງວ່າລາວຊິໄດ້ 10 ຈອກເນາະ. ໂອເຄ ກົດຊຳລະໄດ້ເລີຍເນາະ ແລະເຮົາມາຊື້ອີກສອງຈອກ ເທື່ອໜ້າລາວມາຊື້ອີກສອງຈອກເນາະ ເຮົາກົດເອົາລູກຄ້າຜູ້ເກົ່ານີ້ແຫຼະເນາະ ແລ້ວເຮົາປິດເບິ່ງເນາະ ເຮົາກົດເລືອກຄຳວ່າແຕ້ມສະສົມເນາະ. ຄືບັດນີ້ມັນຈະມີ 10/10 ກໍຄືລາວຊື້ຄົບ 10 ຈອກແລ້ວ ລາວສາມາດ ລາວມີຂອງຟຣີພ້ອມໜຶ່ງຈອກເນາະ ເຮົາກົດເລືອກສິນຄ້າຟຣີຈາກແຕ້ມສະສົມ ກົດເລືອກໄດ້ເລີຍ. ຫຼັງຈາກນັ້ນມັນຈະມີສີສົ້ມໃຫ້ເຮົາເນາະ ວ່າເຮົາຈະໃຊ້ຈອກໃດ ເຮົາຈະຖາມລູກຄ້າວ່າລູກຄ້າຕ້ອງການແລກສະສົມໃສ່ເປັນຈອກໃດເນາະ. ຍົກຕົວຢ່າງວ່າ ລາວເລືອກເປັນຊັອກໂກແລັດລາເຕ້ຮ້ອນເນາະ ກົດຕົວນີ້ປຶບ ສັງເກດຈອກຕົວທີ່ລາວເລືອກຈະບໍ່ໄດ້ໄລ່ເງິນເນາະ ກໍຄືລາວສາມາດແລກເອົາແຕ້ມສະສົມແລກກາເຟຈອກນີ້ໄດ້ເນາະ. ເຮົາກົດຊຳລະເງິນໄດ້ເລີຍເນາະ. ສັງເກດລະບົບຈະໄລ່ເອົາສະເພາະຈອກທີ່ບໍ່ໄດ້ຖືກເລືອກຫັ້ນເນາະ ແລ້ວເຮົາພິມໃບບິນອອກມາເນາະ. ສັງເກດຈອກຕົວນີ້ຈະອອກຄຳວ່າຟຣີໃຫ້ ແລ້ວກະໄດ້ລາຄາສະເພາະຈອກທີ່ຕ້ອງໄດ້ຈ່າຍເງິນເພີ່ມຫັ້ນເອງ. ອັນນີ້ກໍເປັນອີກຟັງຊັນໜຶ່ງທີ່ເຮົາເຫັນວ່າມັນເປັນຟັງຊັນທີ່ຈະເປັນປະໂຫຍດໃຫ້ແກ່ຫຼາຍໆຮ້ານເນາະ ທີ່ນຳໃຊ້ PostSmart ຫຼືວ່າຍັງບໍ່ທັນໄດ້ນຳໃຊ້ ກໍສາມາດເຂົ້າມາລອງຫຼິ້ນຟັງຊັນຕົວນີ້ໄດ້ແລ້ວເນາະ ທີ່ PostSmart ເນາະ.